ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວຊິພາມາເກັບຜັກນອກແນກຢູ່ທ່າມກາງບັນຍາກາດທີ່ສວຍສົດງົດງາມສຸດໆເລີຍ. ມາເດີທຸກຄົນ ມາເກັບຜັກນອກແນກນຳແມ່ແກ້ວນຳກັນ. ກ່ອນທີ່ແມ່ແກ້ວຈະມາເກັບຜັກນອກແນກ ມື້ນີ້ກໍຈະແມ່ນວ່າງາມເອົາແທ້ເອົາວ່າ, ມີທັງລຳນ້ຳຫ້ວຍໄຫຼຜ່ານ ອ້ອມຮອບດ້ວຍພູເຂົານຳອີກ. ມາເກັບຢູ່ບ່ອນງາມໆແບບນີ້ ເກັບຈັ່ງໃດກໍບໍ່ຮູ້ເມື່ອຍແຫຼະແມ່ແກ້ວມື້ນີ້ນະ. ເບິ່ງແມ້ ຜັກນອກແນກທີ່ແມ່ແກ້ວຈະມາເກັບມື້ນີ້ກໍໄດ້ ຈະແມ່ນວ່າງາມເອົາແທ້ເອົາວ່າ ເກີດຢູ່ເປັນພຸ່ມເປັນແພເລີຍ. ພຸ່ມໃດກໍພຸ່ມບັກໃຫຍ່ ຈິ້ມເອົາພຸ່ມດຽວວ່າຊັ້ນ ເຕັມກຳອະຍະເລີຍ. ໃຫຍ່ໆງາມໆແບບນີ້ ເກັບແປັບດຽວກໍໄດ້ເປັນເປົາພຸ້ນແຫຼະນີ້ນະ ແມ່ແກ້ວວ່ານະ. ບ້ານໃຜມີແດ່ທຸກຄົນ ຜັກນອກແນກນີ້ນະ? ທີ່ຈິງຢູ່ທາງບ້ານແມ່ແກ້ວກໍບໍ່ມີກໍຜັກອັນນີ້. ສ່ວນຫຼາຍຜັກນອກແນກນີ້ຈະມີຢູ່ທາງເຂດເໜືອເນາະຫຼາຍນະ ຫຼືວ່າຢູ່ເຂດໃດທີ່ມີອາກາດເຢັນໆເນາະ ມັນກໍຈະມັກເກີດມັກມີ. ເພາະວ່າຜັກນອກແນກນີ້ຈະເປັນຜັກທີ່ເກີດເອງຕາມທຳມະຊາດຂອງມັນ. ແມ່ແກ້ວຫັ້ນມັກກິນກໍເພາະວ່າກິ່ນຂອງມັນຫັ້ນນະຈະຫອມໆ ມັນຈະຫອມກ່ອນຜັກນອກໃຫຍ່ຫັ້ນນະ. ບໍ່ວ່າຈະເອົາໄປກິນດິບ ຫຼືວ່າກິນສຸກກໍມັກຄືກັນ. ໂດຍສະເພາະແມ່ນເອົາໄປກັບແຈ່ວໜໍ່ໄມ້ສົ້ມ ຫຼືວ່າປົ່ນປາປົ່ນກົບເນາະ ປາຕິໂຕ ຄວາມແຊບຄວາມຫອມບໍ່ໃຫ້ເວົ້າເລີຍແຫຼະ. ບ່ອນທີ່ແມ່ແກ້ວມາເກັບຜັກນອກແນກມື້ນີ້ກໍຈະເປັນທົ່ງນາ. ຫຼັງຈາກທີ່ເຮັດນາແລ້ວ ເຂົາເຈົ້າກໍປູກຜັກກະຫຼ່ຳໃສ່ຫັ້ນນະ. ປາຕິໂຕ ຜັກນອກແນກນີ້ມັນເກີດຢູ່ກ້ອງຕົ້ນຜັກກະຫຼ່ຳຫັ້ນນະ ງາມບໍ່ໃຫ້ເວົ້າເລີຍ ຕົ້ນໃດກໍໄດ້. ແຖມຍັງຫຼາຍໆອີກໄດ໋ ຕາມກ້ອງຕົ້ນຜັກກະຫຼ່ຳນີ້ນະ ລ້ວນແຕ່ແມ່ນຜັກນອກແນກທັງນັ້ນເລີຍ. ແມ່ແກ້ວຫັ້ນກໍເປັນຕາສະອອນເກັບມ່ວນເອົາແທ້ເອົາວ່າ ຈິ້ມເອົາຈິ້ມເອົາຢ່າງເມົາມັນເລີຍ. ຄວາມວ່າມັນຫຼາຍແຮງ ເກັບແປັບດຽວໜຶ່ງໄດ້ບໍ່ຮອດເຄິ່ງຊົ່ວໂມງຊ້ຳ. ຜູ້ໃດກໍໄດ້ຈົນວ່າເຕັມວ່າລົ້ນກະຕ່າບັກໃຫຍ່ໜຶ່ງຊະ. ຄັນຊິເກັບເອົາຫຼາຍກວ່ານີ້ກໍຢ້ານເອົາເມືອບໍ່ລ້ອນເນາະ. ເຕັມກະຕ່າໃຜກະຕ່າມັນ ແລ້ວກໍພາກັນຢ່າ. ຂາກັບກໍຈະພາກັນຍ່າງຜ່າລຳນ້ຳຫ້ວຍ ເພື່ອເອົາຜັກນອກແນກນີ້ໄປລ້າງທຳຄວາມສະອາດກ່ອນ ເພາະວ່າມັນມີດິນມີເຟືອງຕິດມານຳຫຼາຍຫັ້ນນະ. ຕົວເມືອຮອດກໍຊິໄດ້ນຳມາເຮັດກິນເລີຍ ມັນຈຶ່ງງ່າຍດີ. ແມ້ ຜັກນອກແນກທີ່ເກັບມາໄດ້ນະຫຼາຍແທ້ຫຼາຍວ່າ. ແກ້ວກໍຈະນຳມາຊ້ອມ ແລ້ວກໍຈະນຳເອົາໄປເຮັດຊຸບເນາະ ເພາະວ່າຄຶດຢາກກິນຜັກນອກແນກນີ້ແຮງໆແຫຼະ. ສຳລັບວິທີເຮັດຊຸບຜັກນອກແນກນີ້ກໍຈະເຮັດຄືຊຸບຜັກທົ່ວໄປຫັ້ນແຫຼະ. ກ່ອນອື່ນເຮົາກໍນຳເອົາຜັກນອກແນກນີ້ໄປລວກກ່ອນ. ພໍຜັກສຸກແລ້ວກໍນຳເອົາເຄື່ອງຫອມທີ່ຈະໃສ່ຊຸບຫັ້ນແຫຼະລົງໄປຈີ່ໄຟກ່ອນ. ສຳລັບເຄື່ອງຫອມທີ່ຈະໃສ່ເນາະ ກໍຈະມີຂີງ, ຫົວຜັກບົ່ວ ແລ້ວກໍຫົວຜັກທຽມ. ພໍຈີ່ເຄື່ອງທຸກຢ່າງສຸກດີແລ້ວກໍຄີບອອກ ນຳໄປຕຳໃຫ້ແຫຼກລະອຽດ ແລ້ວກໍນຳມາໃສ່ຜັກທີ່ເຮົາລວກຕຽມໄວ້ ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ ແລ້ວກໍໃສ່ນ້ຳປາລົງໄປນຳແດ່. ສ່ວນໝາກເຜັດທີ່ແມ່ແກ້ວນຳມາໃສ່ຊຸບມື້ນີ້ກໍຈະເປັນໝາກເຜັດຜົງເນາະ. ຫຼັງຈາກທີ່ໃສ່ເຄື່ອງທຸກຢ່າງລົງໄປໝົດແລ້ວ ກໍທຳການຄົນການຊາວ ຊາວໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີ. ສ່ຳນີ້ກໍຖືວ່າເປັນອັນສຳເລັດເນາະ. ຜູ້ໃດມັກໃສ່ງາເນາະ ກໍຂົ້ວງາມາໂຮຍໃສ່ນຳກໍໄດ້. ແຕ່ສຳລັບແມ່ແກ້ວແລ້ວຄິດວ່າ ຜັກນອກແນກນີ້ມັນມີຄວາມແຊບຫອມດີແລ້ວຫັ້ນນະ. ເຮົາບໍ່ໃສ່ງາມັນກໍແຊບຂອງມັນຢູ່ແລ້ວ. ເພາະສະນັ້ນເຮັດຊຸບຜັກນອກແນກແຕ່ລະຄັ້ງແມ່ແກ້ວກໍບໍ່ຄ່ອຍຈະໄດ້ໃສ່ງາເນາະ ເພາະວ່າແມ່ແກ້ວຈະມັກກິນລົດຊາດແບບນີ້ຫຼາຍກວ່າ. ແລ້ວລະໄດ໋ນີ້ ຊຸບຜັກນອກແນກນະ ໄດ້ເວລາຈັດໃສ່ຈານພ້ອມເສີບໄດ້ແລ້ວໄດ໋ບາດນີ້. ມາເດີທຸກຄົນ ຜູ້ໃດຢາກກິນຢາກຊີມຊຸບຜັກນອກແນກແຊບໆຫອມໆນຳແມ່ແກ້ວນະ ມາປັ້ນເຂົ້າໝົກຈົກເຂົ້າໜຽວ ບ່າຍຊຸບຜັກນອກແນກນຳແມ່ແກ້ວນຳກັນເດີ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ຮັບຊົມຄລິບວິດີໂອຂອງແມ່ແກ້ວຢູ່ເຂດແຄວ້ນແດນໃດ ຢູ່ພາຍໃນ ຫຼື ຕ່າງປະເທດ ກໍຢ່າລືມຄອມເມັນເຂົ້າມາບອກແມ່ແກ້ວແດ່ເດີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.